ໃຫ້ພໍ່ເຫັນສະພາບ ພໍ່ບໍ່ຢາກເຫັນສະພາບໃສ່ຖົງເທົ່ານັ້ນເທົ່ານີ້. ເພິ່ນເຮັດແນວໃດ ລອງເວົ້າ ໃຫ້ທຳພິທີຢູ່ພຸ້ນ ຈູດເຜົາຢູ່ພຸ້ນ ເອົາແຕ່ດູກມາ. ກຳລັງອັນ ດຽວນີ້ນະ ກຳລັງ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໂຊຟາຄືເກົ່າເດີພີ່ນ້ອງ ແລະ ອາກາດຢູ່ທີ່ບ້ານຂອງສາວຕຸກມື້ນີ້ກະຄືເກົ່ານັ້ນລະພີ່ນ້ອງ ຮ້ອນອົບເອົ້າຄືເກົ່າພີ່ນ້ອງ. ແລະ ຕອນນີ້ສາວຕຸກກະໄປເປີດປະຕູໜ້າຕ່າງ ເພື່ອໃຫ້ອາຍຮ້ອນນະອອກໄປບ້າງເນາະພີ່ນ້ອງ. ສາວຕຸກກະໄປເປີດຊ່ອງລົມນະ ເພື່ອໃຫ້ແບບວ່າມີອາກາດເຢັນເຂົ້າມາແດ່ເນາະພີ່ນ້ອງເນາະ. ສ່ວນການນອນກະຄືເກົ່ານັ້ນລະ ໄດ້ເປີດແອຄືເກົ່າ ຖ້າຫາກວ່າບໍ່ເປີດກະນອນບໍ່ຫຼັບເນາະພີ່ນ້ອງ. ແລະ ຕອນນີ້ຢູ່ທີ່ປະເທດໄທເປັນຈັ່ງໃດພີ່ນ້ອງ? ສາວຕຸກວ່າບໍ່ຕ່າງຫຍັງກັບປະເທດລາວຢ່າງແນ່ນອນເນາະພີ່ນ້ອງ ເພາະວ່າອາກາດຢູ່ທີ່ປະເທດໄທ ແລະ ປະເທດລາວຄ້າຍໆຄືກັນເນາະພີ່ນ້ອງ. ແລະ ຕອນນີ້ກະຄືເດືອນສົງການໃກ້ຈະມາຮອດແລ້ວພີ່ນ້ອງ ອາກາດກະຈະຮ້ອນຕາມປົກກະຕິເນາະພີ່ນ້ອງ. ອາກາດນີ້ ໂອ້ຍ ພີ່ນ້ອງ ສຸດແສນຈະອົບເອົ້າເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາມາຕິດຕາມຂ່າວຄາວຄວາມເຄື່ອນໄຫວ ເລື່ອງລາວຂອງຮ່າງຂອງນ້ອງແລມເນາະພີ່ນ້ອງ ເຊິ່ງມີໃນຫຼາຍໆຂ່າວເນາະພີ່ນ້ອງທີ່ໄດ້ອອກມາເນາະ. ບາງຂ່າວກະບອກວ່າ ຕອນນີ້ນະ ພີ່ປອນໄດ້ນຳສົ່ງຮ່າງຂອງນ້ອງນະເຖິງ ສປປ ລາວ ແລ້ວເນາະພີ່ນ້ອງ ເພື່ອມາທຳພິທີຕາມສາສະໜາເນາະ. ແຕ່ວ່າບາງຂ່າວກະຄືຕອນນີ້ຮ່າງຂອງນ້ອງນະຍັງຢູ່ທີ່ປະເທດໄທຢູ່ເລີຍເນາະພີ່ນ້ອງ ເຊິ່ງເຮົາເອງກະບໍ່ຮູ້ວ່າຂ່າວໃດເປັນຂ່າວແທ້ ຂ່າວໃດເປັນຂ່າວປອມເນາະພີ່ນ້ອງ. ແລະກະສາວຕຸກມາເຫັນໂພສໂພສໜຶ່ງເນາະພີ່ນ້ອງເນາະ ຄືສະຫຼຸບແລ້ວຄືນ້ອງແລມໄມ່ໄດ້ກັບບ້ານເນາະພີ່ນ້ອງ. ຄືແບບວ່າທາງເອື້ອຍຂອງນ້ອງແລມເນາະພີ່ນ້ອງ ກະໄດ້ມາໂພສລົງບອກວ່າ ເພິ່ນບອກວ່າຕອນນີ້ຮ່າງຂອງນ້ອງນະຢູ່ທີ່ປະເທດໄທເນາະພີ່ນ້ອງ ກະຄືຍັງຢູ່ທີ່ໂຮງພະຍາບານເນາະພີ່ນ້ອງເນາະ. ກະຄືທາງເອື້ອຍຂອງເພິ່ນນະໄດ້ໂທໄປຍົກເລີກກັບພີ່ປອນເນາະພີ່ນ້ອງ ບອກວ່າຈະບໍ່ໄດ້ນຳຮ່າງຂອງນ້ອງນະມາທຳພິທີຢູ່ທີ່ປະເທດລາວແລ້ວເນາະພີ່ນ້ອງ ກະຄືຈະທຳພິທີ ຫຼືວ່າຈະເຜົາຢູ່ທີ່ປະເທດໄທເລີຍເນາະພີ່ນ້ອງ. ເຫດຜົນທີໜຶ່ງກະແບບວ່າ ຄືຕອນນີ້ຊິ້ນສ່ວນຮ່າງຂອງນ້ອງຍັງບໍ່ຄົບເນາະ ກະເລີຍແບບວ່າຕ້ອງລໍອີ່ຫຍັງຫຼາຍໆຢ່າງນະພີ່ນ້ອງ. ແລ້ວທາງພີ່ປອນກະ ໂອ້ຍ ພີ່ນ້ອງ ແສນດີຊະເຫຼືອເກີນເນາະພີ່ນ້ອງເນາະ ບອກທາງເອື້ອຍຂອງນ້ອງແລມ ບອກວ່າ ຖ້າຫາກວ່າຈະທຳພິທີຢູ່ທີ່ວັດໄຫນ ຫຼືຈະເຜົາຢູ່ທີ່ວັດໄຫນ ກະຄືຫາກວ່າເອກະສານຄົບຍາມໃດ ຄືໃຫ້ໂທໄປບອກເພິ່ນ ເພິ່ນຈະນຳສົ່ງຮ່າງຂອງນ້ອງໃຫ້ເຖິງທີ່ເລີຍເນາະພີ່ນ້ອງເນາະ. ສາວຕຸກເອງຕ້ອງຂໍຂອບຄຸນພີ່ປອນເນາະພີ່ນ້ອງ ທີ່ຄອຍຊ່ວຍເຫຼືອ ແລະ ຄອຍອຳນວຍຄວາມສະດວກໃຫ້ກັບຄອບຄົວຂອງນ້ອງເນາະພີ່ນ້ອງເນາະ. ແລ້ວກະຫຼາຍໆຄົນກະຄືແບບວ່າຈະຍັງສົງໄສເນາະພີ່ນ້ອງວ່າ ທີ່ເປັນໂພສລົງມານີ້ເປັນໂພສແທ້ ຫຼືວ່າປອມເນາະພີ່ນ້ອງ. ຄືແບບວ່າສາວຕຸກເອງກະຈະພາພໍ່ແມ່ພີ່ນ້ອງໄປຊົມຄລິບຄລິບໜຶ່ງເນາະພີ່ນ້ອງ ເປັນຄລິບທີ່ທາງພໍ່ທາງແມ່ຂອງນ້ອງແລມນະໄດ້ບອກອອກມາເນາະພີ່ນ້ອງ ວ່າຈະບໍ່ພາເລາະຮ່າງຂອງນ້ອງນະກັບມາທຳພິທີຢູ່ທີ່ປະເທດລາວແລ້ວເນາະພີ່ນ້ອງ ກະຄືຈະເຜົາຢູ່ທີ່ປະເທດໄທເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບນີ້ເດີ ນັ້ນກະຄືບ່າວຕຽງທອງ Channel ເນາະພີ່ນ້ອງ ທີ່ຈະເອົາຄລິບຂອງເພິ່ນລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ພໍ່ເດດ ຫຼືວ່າ ພໍ່ເດດ ຄວນ ເຈົ້າເດ້ຊະ ແມ່ເກດ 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 ພໍ່ເດດເນາະ. ໃນເຟສນັ້ນສາມຄົນ. ຜູ້ນ້ອງແລມນີ້ຜູ້ທີເທົ່າໃດ? ຜູ້ທີສາມ ຜູ້ທີສາມ ລູກຫຼ້າບໍ່? ໂດຍ. ມີອ້າຍຜູ້ໜຶ່ງ ເອື້ອຍຜູ້ໜຶ່ງເນາະ ທີ່ວ່າເຫັນໃນຄລິບທີ່ວ່າລາວໄປນັ້ນເນາະ. ມາເດີພີ່ນ້ອງ. ແລ້ວບັດນີ້ສະຫຼຸບເພິ່ນເຮັດແນວໃດ? ເພິ່ນອັນນ່າ ເຮົາຈຶ່ງມາຖາມໂຕທີ່ວ່າສົບນະ ເພິ່ນທັນໄດ້ເອົາມາຕອນນີ້ເນາະ ຫຼືວ່າເພິ່ນເອົາມາເຮັດແບບໃດ? ເພິ່ນຊິເອົາຈັ່ງໃດ? ບໍ່ໃຫ້ພໍ່ເຫັນສະພາບ ພໍ່ບໍ່ຢາກເຫັນສະພາບໃສ່ຖົງເທົ່ານັ້ນເທົ່ານີ້. ເພິ່ນເຮັດແນວໃດ ລອງເວົ້າ ໃຫ້ທຳພິທີຢູ່ພຸ້ນ ຈູດເຜົາຢູ່ພຸ້ນ ເອົາແຕ່ດູກມາ. ກຳລັງອັນ ດຽວນີ້ນະ ກຳລັງເຂົາ ຍັງບໍ່ໄດ້ເອົາລົງ. ມັນລະຍ່າງໄປຍ່າງ ຢູ່ໃນຫັ້ນແຫຼະ. ດຽວໆ ເວົ້າເທື່ອລະຄົນ. ອັນແນວໃດເກາະ? ສູດຫໍ່ ໂອເຄ ໄປສູດ ທຳພິທີ ແລ້ວໄປເຜົາ ໄປເຜົາຢູ່ພຸ້ນ. ຍັງບໍ່ໄດ້ ສະຫຼຸບນະ ໃຫ້ເພິ່ນ ໃຫ້ເຜົາຢູ່ພຸ້ນບໍ່? ທາງເຈົ້ານີ້ໃຫ້ເພິ່ນເຜົາຢູ່ພຸ້ນບໍ່ ຫຼືຊິເອົາສົບມາບ້ານ? ໂດຍ ບໍ່ໄດ້ເອົາສົບມາ ມີແຕ່ ຄວາມໝາຍເຮົາຢາກຮູ້ວ່າຊິເອົາສົບມາພີ້ບໍ່ ຫຼືວ່າຊິເຜົາຢູ່ພຸ້ນ? ວັນກ່ອນ ໂດຍ ເລື່ອງສົບເລື່ອງນີ້ ພໍ່ບອກວ່າ ພໍ່ເປັນຄົນຕັດສິນໃຈວ່າ ໃຫ້ລູກຢູ່ທາງພຸ້ນ ບໍ່ໃຫ້ພໍ່ເຫັນສະພາບ. ນັ້ນແຫຼະ ເຮົາຈັ່ງຮູ້ຕອນນີ້ນະ ເຮົາ ມື້ນີ້ນັ້ນຫາກະ ລາວຢາກຖາມວ່າ ເອົາມາ ຫາກະທຳພິທີຢູ່ອັນບ່ອນຫ້ອງເຊົ່າ ເລື່ອງອັນວິນຍານ ອັນເລື່ອງອັນຮ່າງກາຍຄົນນະ ພໍ່ບໍ່ໃຫ້ມາ ພໍ່ບໍ່ໃຫ້. ສະຫຼຸບຄືເຜົາຢູ່ພຸ້ນ ແລ້ວເອົາກະດູກມາບ້ານເນາະ? ໂດຍ ໂດຍ ໂດຍ. ເອົາກະດູກມາບ້ານຢ່າງດຽວ. ແລະໃຜຊິເປັນຄົນເອົາກະດູກມາ? ນ້ອງ ອັນ ອ້າຍຂອງນ້ອງເຮມ. ນີ້ລະພີ່ນ້ອງ ຄືບ່າວຕຽງທອງ Channel ເນາະພີ່ນ້ອງ ເພິ່ນກະແບບວ່າໄດ້ຍິນຂ່າວໃນຫຼາຍໆຂ່າວເນາະວ່າ ບາງຂ່າວກໍບອກວ່າ ໄດ້ພາຮ່າງຂອງນ້ອງນະມາເຖິງປະເທດລາວແລ້ວເນາະພີ່ນ້ອງ ແຕ່ວ່າບາງຂ່າວກໍຄືຍັງຢູ່ທີ່ປະເທດໄທເລີຍ ຢູ່ເລີຍເນາະພີ່ນ້ອງ ເພິ່ນກໍເລີຍຢາກຮູ້ຄວາມຈິງ ເພິ່ນກໍເລີຍໄປຖາມພໍ່ກັບແມ່ ຫຼືໄປເບິ່ງເຖິງບ້ານຂອງນ້ອງເນາະພີ່ນ້ອງ. ອັນນີ້ກໍຄືຄຳເວົ້າຈາກປາກຂອງພໍ່ຂອງແມ່ຂອງນ້ອງແລມເນາະພີ່ນ້ອງ ກໍຄືແບບວ່າທາງພໍ່ທາງແມ່ນະໄດ້ໃຫ້ທາງເອື້ອຍທາງອ້າຍນະໄດ້ໂທໄປຍົກເລີກຈາກພີ່ພອນເນາະພີ່ນ້ອງ ກໍຄືແບບວ່າຈະບໍ່ໄດ້ສົ່ງຮ່າງຂອງນ້ອງນະມາທີ່ປະເທດລາວແລ້ວ ກໍຄືຈະທຳພິທີ ຫຼືເຜົາຢູ່ທີ່ປະເທດໄທເລີຍເນາະພີ່ນ້ອງ ແລະອີກຢ່າງກໍຄືຮ່າງຂອງນ້ອງກໍແບບວ່າບໍ່ຄືແບບວ່າຜູ້ເສຍຊີວິດປົກກະຕິເນາະພີ່ນ້ອງເນາະ ກໍຄືແບບວ່າຖ້າຫາກວ່າສົ່ງກັບມາ ກໍທາງພໍ່ທາງແມ່ກໍບໍ່ຢາກເຫັນສະພາບຂອງລູກ ບໍ່ຢາກເຫັນສະພາບຂອງລູກເນາະພີ່ນ້ອງເນາະ ເພາະວ່າເປັນເລື່ອງລາວທີ່ຄ່ອນຂ້າງສະເທືອນໃຈຢ່າງທີ່ສຸດເລີຍເນາະພີ່ນ້ອງ. ທາງພໍ່ທາງແມ່ກໍເລີຍແບບວ່າຕັດສິນໃຈໃຫ້ເຜົາຢູ່ທີ່ປະເທດໄທ ແລ້ວກະເອົາເຖົ້າກະດູກນະກັບມາຢູ່ທີ່ປະເທດລາວເອົາເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືເປັນຂ່າວຈິງ ຫຼືເລື່ອງຈິງເນາະພີ່ນ້ອງ ກໍຄືຮ່າງຂອງນ້ອງໃນຕອນນີ້ຄືຍັງຢູ່ທີ່ປະເທດໄທເນາະພີ່ນ້ອງ ກໍຄືເຜົາຢູ່ທີ່ປະເທດໄທ ແລ້ວກະນຳເຖົ້າກະດູກຂອງນ້ອງນະກັບມາທີ່ປະເທດລາວແທນເນາະພີ່ນ້ອງ ກໍຄືບໍ່ໄດ້ເອົາຮ່າງຂອງນ້ອງອອກມາແລ້ວເນາະພີ່ນ້ອງເນາະ. ແຕ່ຢ່າງໃດກໍແລ້ວແຕ່ພີ່ນ້ອງ ສາວຕຸກເອງກໍຂໍໃຫ້ດວງວິນຍານຂອງນ້ອງຈົ່ງໄປສູ່ພົບພູມທີ່ດີ ແລ້ວກະຂໍໃຫ້ນ້ອງໄປເປັນນາງຟ້າຢູ່ບົນສະຫວັນເນາະພີ່ນ້ອງເນາະ. ຂໍໃຫ້ນ້ອງເກີດຊາດໜ້າ ຂໍໃຫ້ນ້ອງມີຄົນຮັກຄົນແພງ ແລ້ວກະຂໍຢ່າໃຫ້ນ້ອງນະມາເຈີເລື່ອງລາວທີ່ຮ້າຍໆແບບນີ້ເນາະພີ່ນ້ອງເນາະ. ສາວຕຸກເອງກໍຂໍສະແດງຄວາມເສຍໃຈນຳຄອບຄົວນີ້ເດີ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.